ລູກໆບາງຄົນຄິດວ່າພໍ່ແມ່ເປັນຝ່າຍທຳຮ້າຍເຂົາ, ບາງຄົນອາດຈະຄິດວ່າທາງກົງ ຫຼື ທາງອ້ອມ, ເຊັ່ນວ່າໃນເລື່ອງຂອງຖານະ, ຄວາມຍາກຈົນ, ຄຸນນະພາບໃນຊີວິດທີ່ບໍ່ໄດ້ດີເໝືອນກັບຄອບຄົວອື່ນໆ. ແຕ່ຂ້ອຍຢາກຈະບອກວ່າ ນັ້ນຄືສິ່ງສຸດທ້າຍໃນຊີວິດທີ່ພໍ່ແມ່ຈະກະທຳກັບເຈົ້າ. ບັນຫາຕ່າງໆທີ່ເປັນເລື່ອງຮ້າຍໆ ມັນອາດຈະຈິງ ຫຼື ບໍ່ຈິງກ່ຽວກັບພໍ່ແມ່. ສັງຄົມທີ່ເໝົາລວມທັງໝົດຂອງຄອບຄົວ ເຮັດໃຫ້ລູກໆນັ້ນມອງຫາຄົນທີ່ຜິດ, ເຊິ່ງຄົນທີ່ເຂົາເຫັນ ແລະ ໃກ້ຊິດເຂົາທີ່ສຸດນັ້ນກໍຄືພໍ່ກັບແມ່. ເຈົ້າລອງຍ້ອນເວລາກັບໄປຕອນທີ່ເຈົ້າຍັງຢູ່ໃນທ້ອງຂອງແມ່. ຕອນນັ້ນພໍ່ກັບແມ່ກໍເກີດຄວາມຮູ້ສຶກຮັກເຈົ້າຈົນໝົດຫົວໃຈ, ເຖິງວ່າເພິ່ນຈະຍັງບໍ່ໄດ້ເຫັນໜ້າເຈົ້າກໍຕາມ. ເມື່ອເຈົ້າເກີດຂຶ້ນມາແລ້ວທຳອິດ, ໂຕຂອງເຈົ້ານັ້ນນະ ເທົ່າກັບຝ່າມືຂອງພໍ່ກັບແມ່. ເພິ່ນອຸ້ມເຈົ້າ, ຍໍເຈົ້າດ້ວຍຄວາມພາກພູມໃຈ ແລະ ເພິ່ນທັງສອງກໍມີເປົ້າໝາຍວ່າຈະລ້ຽງດູເຈົ້າດ້ວຍຄວາມຫ່ວງໃຍ ແລະ ເຮັດໃຫ້ດີທີ່ສຸດເພື່ອໃຫ້ເຈົ້າເຕີບໃຫຍ່ຂຶ້ນມາ. ແລ້ວເຈົ້າກໍໃຫຍ່ຂຶ້ນມາເປັນໂຕຂອງໂຕເອງ ແລະ ໄດ້ອອກໄປສູ່ໂລກອັນກວ້າງ. ຕໍ່ມາແລ້ວເຈົ້າກໍປ່ຽນໄປ ຕັ້ງແຕ່ມື້ໃດກໍບໍ່ຮູ້. ເຈົ້າຢຸດເປັນໂຕຂອງໂຕເອງ ແລະ ຍອມໃຫ້ຄົນອື່ນຊີ້ໜ້າໂຕເອງວ່າເປັນຄົນພ່າຍແພ້, ຍອມໃຫ້ຄົນອື່ນຊີ້ນຳແນວຄິດຂອງຕົນເອງ. ເມື່ອມີເລື່ອງຮ້າຍໆທີ່ມັນຍາກຂຶ້ນເລື້ອຍໆ, ເຈົ້າກໍເບິ່ງຫາຄົນໃກ້ຕົວເພື່ອທີ່ຈະກ່າວໂທດຜູ້ນັ້ນຜູ້ນີ້ ຫຼື ກະທັ່ງພໍ່ແມ່. ແຕ່ຂ້ອຍຢາກບອກໃຫ້ເຈົ້າຮູ້ວ່າ ໂລກໜ່ວຍນີ້ບໍ່ໄດ້ມີແຕ່ຄວາມສວຍງາມແຕ່ຢ່າງດຽວ. ເໝືອນກັບແສງແດດ ຫຼື ສາຍຮຸ້ງ, ມັນມີທັງຄວາມໂຫດຮ້າຍ ແລະ ປ່າເຖື່ອນ, ສິ່ງທີ່ເຈົ້າບໍ່ຄາດຫວັງ. ເມື່ອມັນເຂົ້າມາຫາເຈົ້າ, ສິ່ງເຫຼົ່ານີ້ມັນມາ, ມັນບໍ່ໄດ້ສົນໃຈວ່າໂຕຂອງເຈົ້າຈະແຂງແກ່ງສ່ຳໃດ, ຈິດໃຈຂອງເຈົ້າຈະຮັບມັນໄດ້ຫຼືບໍ່. ມັນຈະເຂົ້າມາທຸບຕີເຈົ້າ ຈົນເຈົ້າໝອບລົງກັບພື້ນ, ແລ້ວກໍກົດໜ່ວງເຈົ້າແບບນັ້ນຕະຫຼອດໄປ, ຖ້າຫາກວ່າເຈົ້າຍິນຍອມໃຫ້ກັບມັນ. ເຮົາໝົດທຸກຄົນບໍ່ສາມາດຫຼີກລ່ຽງສິ່ງນີ້ໄດ້. ມັນຂຶ້ນກັບວ່າເຮົາຮັບມັນໄດ້ຫຼາຍສ່ຳໃດເມື່ອຕອນມັນມາ, ແລ້ວເຮົາກໍລຸກຂຶ້ນຕໍ່ເພື່ອໄປຂ້າງໜ້າ. ນີ້ຄືນິຍາມຂອງຄຳວ່າໄຊຊະນະ. ເມື່ອເຈົ້າຮູ້ຄຸນຄ່າຂອງຕົນເອງແລ້ວ, ກໍເຮັດໂຕໃຫ້ສົມກັບຄຸນຄ່າທີ່ໂຕເອງມີ. ເຮົາຕ້ອງເຕັມໃຈຮັບຄວາມໂຫດຮ້າຍ, ຄວາມປ່າເຖື່ອນ, ສິ່ງທີ່ເຮົາບໍ່ຄາດຫວັງ. ບໍ່ແມ່ນວ່າເຈົ້າຈະຄອຍກ່າວໂທດໃຫ້ພໍ່ກັບແມ່, ໃຫ້ຜູ້ນັ້ນ, ໃຫ້ຜູ້ນີ້ ຫຼື ຄົນອື່ນໆ ວ່າເປັນສາເຫດທີ່ເຈົ້າບໍ່ໄດ້ໃນສິ່ງທີ່ເຈົ້າຕ້ອງການ ຫຼື ຢາກໃຫ້ເປັນ. ເພາະວ່ານີ້ຄືສິ່ງນິໄສຂອງຄົນທີ່ພ່າຍແພ້. ແຕ່ຂ້ອຍກໍເຊື່ອວ່າບໍ່ແມ່ນເຈົ້າ, ເພາະວ່າເຈົ້າມີດີຫຼາຍກວ່າຄົນພວກນັ້ນຫຼາຍ. ພໍ່ແມ່ຮັກເຈົ້າສະເໝີ, ບໍ່ວ່າເລື່ອງຫຍັງຈະເກີດຂຶ້ນກໍຕາມ. ເຈົ້າເປັນສິ່ງທີ່ດີທີ່ສຸດຂອງພໍ່ແມ່. ແຕ່ຖ້າຫາກເຈົ້າຂາດຄວາມເຊື່ອໝັ້ນໃນໂຕເອງ, ມັນກໍເໝືອນກັບວ່າເຈົ້າບໍ່ໄດ້ມີຊີວິດໃນໂລກໜ່ວຍນີ້ເລີຍ. ຫວັງວ່າວິດີໂອນີ້ຈະຊ່ອຍເຈົ້າໃຫ້ເຂົ້າໃຈພໍ່ກັບແມ່ຂອງຕົນເອງ, ເຂົ້າໃຈຄົນອ້ອມຂ້າງ ແລະ ເຂົ້າໃຈສ່ວນເລິກໆຂອງຕົນເອງ. ຈົ່ງຮັບຜິດຊອບຊີວິດຂອງຕົນເອງທັງໝົດ, ທັງໃນເລື່ອງການງານ, ເລື່ອງການເງິນ. ຈົ່ງເປັນຄົນມີວິໄນ, ມີຄວາມຮັບຜິດຊອບ ແລະ ບໍ່ກ່າວໂທດຄົນອື່ນ. ເຫດການທີ່ຜ່ານມາ, ສິ່ງຕ່າງໆທີ່ເຈົ້າໄດ້ພົບ, ທັງໝົດທັງມວນແມ່ນຂຶ້ນກັບເຈົ້າເອງ. ເຈົ້າຈົ່ງສ້າງເຫດການ, ສ້າງປັດຈຸບັນດ້ວຍຄວາມຮັບຜິດຊອບຂອງຕົນເອງ. ແລະ ເຊື່ອວ່າວິໄນນີ້, ຂໍ້ຄິດນີ້ຈະເຮັດໃຫ້ເຈົ້ານັ້ນປະສົບຜົນສຳເລັດທັງໃນຊີວິດ, ທັງການເງິນ, ການງານ ຫຼື ຄວາມສຳພັນກັບຄົນອື່ນ. ຫວັງວ່າວິດີໂອນີ້ຈະຊ່ອຍເຈົ້າໄດ້. ຂ້າພະເຈົ້າ ອາຈານດີໄຊ ແລ້ວພົບກັນໃໝ່ໃນວິດີໂອຕໍ່ໄປ. ສະບາຍດີ.